ບາຍດີທຸກທ່ານທີ່ຮັກແພງ ເບິ່ງການທ່ອງທ່ຽວພາກຄ່ຳທີ່ສວນຈະຕຸໄຊ ນະຄອນຫຼວງວຽງຈັນ ວັນສຸກ ວັນທີ 22 ພຶດສະພາ 2026. ເບິ່ງຍາວໆໄປ ບັນຍາກາດຕອນຄ່ຳ ເບິ່ງນັກທ່ອງທ່ຽວ ທັງນັກທ່ອງທ່ຽວລາວ ນັກທ່ອງທ່ຽວຕ່າງປະເທດ ປົນກັນໄປ. ຫຼາຍຄົນອອກມາຍ່າງກຳລັງກາຍ ຍ່າງອອກກຳລັງກາຍ ຮັກສາສຸຂະພາບ ມ່ວນຊື່ນ. ມາເບິ່ງຄົນ ມາອອກກຳລັງກາຍ ມາເບິ່ງຄົນຫຼາຍ ແລ້ວກໍພາໃຫ້ຈິດໃຈສົດຊື່ນ ພາໃຫ້ມ່ວນຊື່ນຫັ້ນແຫຼະ. ເບິ່ງແລ້ວກໍຄືວ່າບັນຍາກາດຄຶກຄື້ນວ່າຊະ ເຫັນຄົນຫຼາຍ ແລ້ວເຂົາເຈົ້າກໍມັກມາຍ່າງອອກກຳລັງກາຍຢູ່ສວນຈະຕຸໄຊນີ້ເນາະ. ຫຼາຍຄົນ ກັບທັງຜູ້ເຖົ້າຜູ້ແກ່ກໍມາຄືກັນ ໄວລຸ້ນຊຸມສາວກໍມາຍ່າງຫຼິ້ນ ຍ່າງອອກກຳລັງກາຍກໍຫຼາຍຄືກັນ ຄູ່ຮັກ ຊາວລາວ ຊາວຕ່າງປະເທດ ມາຍ່າງນັ່ງ ຍ່າງຜ່ອນຄາຍອາລົມ ມານັ່ງພັກຜ່ອນ ເບິ່ງໂທລະສັບ ມາຖ່າຍຮູບ ນີ້ນັກທ່ອງທ່ຽວ ນັກທ່ອງທ່ຽວພາກຄ່ຳ ມາຖ່າຍຮູບເນາະ. ນັກທ່ອງທ່ຽວຈີນຫຼາຍຄືເກົ່າ ແລ້ວກໍນັກທ່ອງທ່ຽວລາວເຮົານີ້ແຫຼະ ນັກທ່ອງທ່ຽວພາຍໃນ ມ່ວນ. ການທ່ອງທ່ຽວຢູ່ນະຄອນຫຼວງວຽງຈັນນີ້ກະສ່ວນຫຼາຍພາກຄ່ຳ ເຂົາເຈົ້າກໍໄປທ່ຽວຢູ່ໃນເທັກໃນບາຫັ້ນແຫຼະເນາະ ຢູ່ຮ້ານອາຫານກາງຄືນ ສູນອາຫານຕ່າງໆເນາະ. ຕອນຢູ່ແຄມຂອງຢູ່ສີຫອມນີ້ ແຄມຂອງທ່າວັດຈັນ ຫຼືວ່າຢູ່ສີຫອມ ບໍລິເວນບ້ານສີຫອມນີ້ມີສູນການຄ້າຫຼາຍ ແລ້ວກະມີຮ້ານອາຫານຕາມສັ່ງຂາຍຢູ່ເນາະ ມີອາຫານທຸກປະເພດວ່າຊັ້ນຊະ ຂະໜົມ ຂອງກິນ ອາຫານຫວານຄາວ ຄົບຊຸດເລີຍ. ແລ້ວກະບ່ອນນັ່ງຫຼິ້ນ ບ່ອນຍ່າງອອກກຳລັງກາຍກະແມ່ນຢູ່ສວນຈະຕຸໄຊ ນະຄອນຫຼວງວຽງຈັນ ແລ້ວກະສະໜາມຫຼວງເນາະ ຕໍ່ໜ້າພະທາດຫຼວງວຽງຈັນຫັ້ນ ກະມີຄົນຍ່າງອອກກຳລັງກາຍຫຼາຍຄືກັນໃນຕອນຄ່ຳເນາະ ຕອນບ່າຍໄປຫາຄ່ຳແຫຼະເນາະ. ກະເປັນບັນຍາກາດເນາະ. ນອກນັ້ນກະມີສວນສາທາລະນະເລັກໆນ້ອຍໆ ກະມີຫຼາຍບ່ອນຢູ່ ແຕ່ວ່າມັນບໍ່ໃຫຍ່. ຈຸດໃຫຍ່ກະມີນີ້ແຫຼະ ຄືເວົ້າໃຫ້ຟັງ ມີສະໜາມຫຼວງ ມີສວນຈະຕຸໄຊ ມີທ່າວັດຈັນເນາະ ແຄມຂອງທ່າວັດຈັນ. ຫັ້ນກະມີຕະຫຼາດກາງຄືນ ໂອ້ຍ ຕະຫຼາດໃຫຍ່ຢູ່ຫັ້ນ ຮ້ານອາຫານກະຄົບຊຸດແຫຼະຢູ່ຫັ້ນເນາະ ອາຫານການກິນຂາຍ. ແລ້ວກະຢູ່ສີຫອມນີ້ ສີຫອມນີ້ກະເປັນສູນກາງເກົ່າຂອງນະຄອນຫຼວງວຽງຈັນເນາະ. ດຽວນີ້ກະມີສູນກາງໃໝ່ ຄືຢູ່ຕະຫຼາດເຊົ້ານີ້ແຫຼະ ຢູ່ແຖວວຽງຈັນເຊັນເຕີ ສູນກາງວຽງຈັນໃໝ່ ຫ້າງພັກຊັ້ນ ຫຼືວ່າຫ້າງຕ່າງໆເນາະ ຢູ່ແຖວບ້ານ ມັນຂຶ້ນກັບນີ້ ຢູ່ໃກ້ບ້ານດົງປະລານ ເບື້ອງໜຶ່ງ ເບື້ອງໜຶ່ງໃກ້ບ້ານສີເມືອງ ແຖວນີ້ເນາະ ຕິດກັບບ້ານເກົ້າຍອດຈັ່ງຊີ້ ນີ້ແຫຼະ ບ້ານໃກ້ກັນ ຢູ່ແຖວນີ້ແຫຼະວ່າຊັ້ນຊະ. ຢູ່ປະຕູໄຊນີ້ກະມີຕະຫຼາດເຄື່ອນທີ່ດອກ ອັນນີ້ມີເລາະຂາຍອາຫານ ມີຮ້ານອາຫານນ້ອຍໆ ບໍ່ຫຼາຍຮ້ານປານໃດເນາະ. ສ່ວນຫຼາຍກະມີແຕ່ຮ້ານອາຫານສຳເລັດຮູບນະ ຂະໜົມຕ່າງໆ ເຄື່ອງດື່ມຕ່າງໆນີ້ແຫຼະ ກາເຟເນາະ. ຢູ່ສວນປະຕູໄຊເອງ ທີ່ວ່າເຂົາເຈົ້າໄດ້ຮັບປະມູນເຮັດຮ້ານອາຫານ ຍ້ອນກະມີຮ້ານກາເຟ ຮ້ານຂະໜົມ ຢູ່ໃນໂຊນຮ້ານປະຕູໄຊເບື້ອງໃຕ້. ສ່ວນຢູ່ຂ້າງເບື້ອງຕາເວັນອອກຫັ້ນນະ ກະມີຮ້ານອາຫານສຳເລັດຮູບເນາະ. ເຂົາເຈົ້າມາທ່ຽວ ທ່ຽວເມື່ອຍແລ້ວກໍອອກໄປຊື້ຂອງກິນຕ່າງໆ ກໍພໍມີຢູ່ປະຕູໄຊ. ແຕ່ຈຸດສຳຄັນຢູ່ປະຕູໄຊນີ້ບໍ່ແມ່ນເຂດຂາຍອາຫານວ່າຊັ້ນ ເປັນເຂດທ່ອງທ່ຽວ ເຂດຍ່າງຫຼິ້ນ ຍ່າງອອກກຳລັງກາຍ ເປັນສູນການທ່ອງທ່ຽວຂອງນະຄອນຫຼວງວຽງຈັນ ພັກຜ່ອນ ຍ່າງຫຼິ້ນເນາະ. ແຕ່ວ່າກໍຮັກສາຄວາມສະອາດຊ່ອຍກັນ